ກະເລື່ອງທາງນ້ອງເບີຍນະ ກະທາງບ່າວແສນມີງົບສົມທົບຢູ່ ພີ່ນ້ອງເອີຍເນາະ. ມື້ນັ້ນກະທາງນ້າໜິງເນາະ ນ້າໜິງນີ້ແຫຼະ ເພິ່ນສົມທົບມາ 2,000 ບາດ ກະເຄີຍແຈ້ງ FC ໄປແຫຼະເນາະ. ດຽວເຮົາໄດ້ເຂົ້າໄປແລ້ວ ວ່າຊິໄປຖາມເພິ່ນເນາະ ວ່າເງິນໃນຈຳນວນນີ້ນີ້ ເພິ່ນຈະໃຫ້ເຮົາຊື້ຫຍັງໄປໃຫ້ເພິ່ນ ເພິ່ນຕ້ອງການຫຍັງໃນຕອນນີ້ຫັ້ນນະ ແລ້ວເຮົາຈັ່ງຊິຊື້ໄປໃຫ້ເພິ່ນ ພີ່ນ້ອງເອີຍ. ແລ້ວກະເປັນເຄື່ອງໃຊ້ຂອງສອຍຕ່າງໆເນາະ ເຮົາກະລໍເບິ່ງກ່ອນນະ. ແລ້ວກະກັບເງິນແມ່ເຕ້ຍນະ 2,000 ກະລວມແລ້ວກະພໍດີເປັນ 4,000 ບາດເນາະ ຕອນນີ້ນະ ນ້ອງເບີຍນະ. ແຕ່ວ່າເຮົາກະບໍ່ຮູ້ວ່າຊິຊື້ຫຍັງໄປໃຫ້ເພິ່ນ ລໍເບິ່ງກ່ອນ ເຮົາໄປກ່ອນເນາະ ໄປ ເກືອບຮຽບຮ້ອຍເນາະ. ໂອ້ຍ ເກືອບຢຽບໝານ້ອຍເນາະ. ພີ່ນ້ອງເອີຍເນາະ ເມື່ອກ່ອນນະ ຄົນກະທ່ຽວຢູ່ທາງໜ້າບ້ານເນາະ ບັດນີ້ເພິ່ນເອົາດິນມາຖົມໃໝ່ແລ້ວ ນີ້ແຫຼະ ຕາມຮົ້ວກຳແພງເທິງຫົວເຮືອນເຮົາ ພີ່ນ້ອງເອີຍເນາະ. ບາງເທື່ອນັ່ງຢູ່ໃນເຮືອນກະໄດ້ຍິນສຽງຄົນທ້ວງກັນເລື່ອງເຮືອນ ບໍ່ແຊນ ພີ່ນ້ອງເອີຍເນາະ. ທາສີ ໂອ້ຍ ວ່າຊັ້ນເນາະ ເຮືອນລາວທາສີບໍ່ແລ້ວວ່າຊັ້ນ ພີ່ນ້ອງເອີຍ. ແລ້ວກະຜູ້ ທັງປວກກິນອີກວ່າຊັ້ນ ມອດກິນ ພີ່ນ້ອງເອີຍເນາະ ນີ້ ທັງປວກທັງມອດເລີຍ ພີ່ນ້ອງເອີຍເນາະ. ລວມກັນເບິດທຸກຢ່າງເລີຍແຫຼະເນາະ ຜູ້ ອັນນີ້ກະມີຄວາມຄິດຄວາມໃຝ່ຝັນໄວ້ຢູ່ເນາະ ຖ້າວ່າມີເງິນແລ້ວ ວ່າແຊນຊິໂລະໄມ້ໄປເລີຍເນາະ ໂລະໄມ້ແປ້ນອອກເບິດ ແລ້ວກະປ່ຽນເປັນໂມເດີນແບບເຮືອນບ່າວຈັນນີ້ນະ ພີ່ນ້ອງເອີຍເນາະ. ທາງບ່າວແຊນມີຄວາມຄິດແບບນັ້ນເນາະ ກະແກ້ໄຂໃໝ່ກະໜ້າຈະໄດ້ຢູ່ ພີ່ນ້ອງເອີຍເນາະ. ຕົວເຮືອນນີ້ກະເອົາໄວ້ຄືເກົ່າຫັ້ນນະເນາະ. ອັນນີ້ມັນເປັນພິລຶກອີ່ຫຼີໃດ໋ ພີ່ນ້ອງເອີຍເນາະ ອັນນີ້ ເພາະວ່າເຮົາກໍບໍ່ເຄີຍຖ່າຍໃຫ້ພີ່ນ້ອງເບິ່ງຫັ້ນນະ ພີ່ນ້ອງເອີຍນະ. ໂຕເນາະ ແຕ່ວ່າໄດ້ເຮັດໄດ້ຈຳນວນໜຶ່ງແລ້ວເນາະ ພີ່ນ້ອງເນາະ. ນີ້ຍັງຮົກຢູ່ເດີ ພີ່ນ້ອງເດີ ຍັງຮົກຢູ່ເນາະ ເພາະວ່າ ເອົ້າເວີຍ ໂອ້ ອາບນ້ຳແລ້ວບໍ່ລູກ? ຮະ ໄປໃສນະ? ອາບນ້ຳຢູ່ນະ. ເອີ ອາບນ້ຳເຮືອນໄພວາບໍ່ລູກ? ເອີ ໂອ້ ໄປແລ້ວພີ່ນ້ອງ ໄປເຮືອນໄພວາແລ້ວເນາະ. ຍັງຮົກຢູ່ພີ່ນ້ອງເອີຍເນາະ. ຕອນນີ້ກະ ມື້ນີ້ກະຊ່າງເພິ່ນກະມາເຮັດ ກະມີແຕ່ເອົາດິນມາໃສ່ພີ່ນ້ອງເອີຍເນາະ. ນີ້ ເອົາດິນມາໃສ່ມາໄວ້ແລ້ວເນາະ ພີ່ນ້ອງເອີຍ. ຍັງຢູ່ເຮືອນຢູ່ເຮົາມື້ນີ້ ບໍ່ໄດ້ໄປຫາຕູ້ໂຈຍມື້ນີ້ເນາະ. ແມ່ນ ທີແລກຢາກໄປຢູ່ ແຕ່ວ່າມັນ ຕຽມກະເປົາກໍຍັງແນ່ເດ້ ເພາະວ່າເຂົາ ບໍ່ທັນນະ ມັນບໍ່ທັນເນາະ ບໍ່ທັນພີ່ນ້ອງເອີຍເນາະ. ມັນບໍ່ທັນພີ່ນ້ອງເອີຍ ກໍເລີຍເອົາໄວ້ເປັນມື້ອື່ນພຸ້ນແຫຼະວະເນາະ. ແມ່ນ ມື້ອື່ນ ພໍດີວ່າມື້ນີ້ກໍມີລາງວັນມາໃຫ້ເນາະ ເງິນຂອງທາງແມ່ເພັດພີ່ນ້ອງເອີຍເນາະ ເພິ່ນຝາກມາໃຫ້ ດີໃຈເດ້ເນາະ ຊື້ ໄດ້ລາງວັນບັດ ຊື້ອ່າງນ້ຳໃຫ້ລູກສາວເນາະ. ແມ່ນ ໂອ້ ພີ່ນ້ອງເອີຍເນາະ ຂອບຄຸນເພິ່ນຫຼາຍໆເດ້ເນາະ. ລ້ານໜຶ່ງ ເພິ່ນເຜີຍ ລ້ານໜຶ່ງບໍ່? ໂດຍ ໂອ້ ໂດຍ ເປັນທາງແມ່ເພັດພີ່ນ້ອງເອີຍເນາະ. ເຄີຍໄດ້ຍິນວ່າລູກສາວວ່າຢາກໄດ້ອ່າງນ້ຳບໍ່? ແມ່ນ ຢາກໄດ້ອ່າງນ້ຳ ເພິ່ນເຫັນທາງແຫຼະ ອັນອານົນ ອໍ ພາກັນມາຫຼິ້ນ ເພິ່ນມາຫຼິ້ນມາຫຍັງ ແລ້ວກໍເມືອເວົ້າຢູ່ພໍ່ພັງແລ້ວວ່າ ຢາກໄດ້ແລ້ວວ່າ ຢາກໄດ້ວ່າດິ ກໍ ແຈ້ງ FC ດ່ວນເນາະ ມື້ນີ້ທາງບ່າວແຊນບໍ່ໄດ້ຂຶ້ນໄປບ້ານນ້ອງສາຍຝົນເດີພີ່ນ້ອງເດີເນາະ. ພໍດີວ່າມື້ນີ້ຕິດພາລະກິດຢູ່ທາງບ້ານພີ່ນ້ອງເອີຍ ກໍເລີຍບໍ່ໄດ້ຂຶ້ນໄປເນາະ. ເວລາມັນຄ່ຳຊະກ່ອນພີ່ນ້ອງເອີຍ. ຕອນແລກນະ ຫຼັງຈາກທີ່ວ່າທາງພະອາຈານເພິ່ນສັນເພນຕອນຊ່ວງ 11 ໂມງແລ້ວນະພີ່ນ້ອງເອີຍເນາະ ແລະຈັ່ງຊິຂຶ້ນໄປ ບ່າວແຊນວ່າຈັ່ງຊີ້ເນາະ. ແລະມື້ນີ້ພີ່ນ້ອງເອີຍ ພໍດີວ່າທາງພີ່ນ້ອງເນາະ ພີ່ນ້ອງເພິ່ນມາແຕ່ຝັ່ງໄທພີ່ນ້ອງເອີຍເນາະ ກໍເລີຍໄປຮັບພີ່ນ້ອງເພິ່ນມາພີ່ນ້ອງເອີຍເນາະ ມາເຮືອນພີ້ແຫຼະ ມາສົ່ງຮອດເຮືອນຮອດຊານພີ້ແຫຼະ. ເພິ່ນໄປຮັບເພິ່ນຢູ່ລານມິດຕະພາບໄທລາວນັ້ນແຫຼະພີ່ນ້ອງເນາະ ຫຼືວ່າຢູ່ສະພານຂ້າມແມ່ນ້ຳໂຂງມິດຕະພາບໄທລາວພີ່ນ້ອງເອີຍເນາະ. ຕອນນີ້ກໍກຳລັງຂຶ້ນມາແຕ່ເຮືອນເພິ່ນນັ້ນແຫຼະພີ່ນ້ອງເອີຍເນາະ ຂຶ້ນ ຖືວ່າມາຮອດແລ້ວກໍ 3 4 ໂມງ 5 ໂມງພີ່ນ້ອງເອີຍເນາະ ກໍເລີຍບໍ່ໄດ້ໄປບ້ານລຸງໂຈຍ ເນື່ອງຈາກວ່າເວລາກໍຄ່ຳພໍສົມຄວນເນາະ. ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ. ມື້ນີ້ກະມານັ່ງເວົ້ານັ່ງຄຸຍກັນ ມາແຈ້ງພີ່ແຈ້ງນ້ອງເນາະ ເລື່ອງຂຶ້ນໄປເຮືອນຊານຂອງທາງລຸງໂຈຍນີ້ແຫຼະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ກະແລ້ວກະຊິມາອັບເດດເບິ່ງຮ້ານຄ້າ ໃຫ້ພີ່ໃຫ້ນ້ອງເບິ່ງນຳກັນກ່ອນເນາະ ວ່າຕອນນີ້ໄປຮອດໃສແລ້ວພີ່ນ້ອງເອີຍເນາະ ເຮັດໄປຮອດໃສແລ້ວ ທາງຊ່າງເພິ່ນເຮັດໄປຮອດໃສແລ້ວເນາະ. ເນື່ອງຈາກວ່າຢູ່ທາງບ້ານກະມີວຽກມີງານຫຼາຍພີ່ນ້ອງເອີຍເນາະ ບາງມື້ກະເພິ່ນກະຢຸດງານບຸນ ຫຼືວ່າງານດອງເນາະ ຊ່ວງນີ້ທາງຊ່າງເພິ່ນກະຢຸດເລື່ອຍແດ່ພີ່ນ້ອງເອີຍ ບາງເທື່ອກະບໍ່ສະບາຍ ເປັນຫວັດເປັນໄອເນາະ ກະເລີຍໄດ້ຢຸດວຽກ ບໍ່ໄດ້ເຮັດ ກະເລີຍຊ້ານຳແດ່ພີ່ນ້ອງເອີຍ ແຕ່ວ່າກະໃກ້ແລ້ວແຫຼະເນາະ ຖືວ່າຕອນນີ້ກະຢູ່ໃນ 80 ເປີເຊັນພີ່ນ້ອງເອີຍເນາະ. ມື້ອື່ນກະອາດຈະເທພື້ນເນາະ ຖ້າວ່າບໍ່ຕິດທຸລະຫຍັງນະ ທາງຊ່າງເພິ່ນອາດຈະເທພື້ນ ແລ້ວກະຕົກແຕ່ງເສົາພີ່ນ້ອງເອີຍເນາະ. ແລ້ວກະຂັ້ນຕອນຕໍ່ໄປກະຊິແມ່ນຕິດບານ ເອີຍ ບໍ່ແມ່ນຕິດບານ ຕິດປະຕູເນາະ ດຶງປະຕູ ຕິດປະຕູຫັ້ນນະພີ່ນ້ອງເອີຍເນາະ. ຂັ້ນຕໍ່ໄປກະຖືວ່າໃກ້ຊິແລ້ວແລ້ວແຫຼະພີ່ນ້ອງເອີຍເນາະ ຕິດຕາມເບິ່ງຊົມນຳກັນເນາະ. ກະມາມື້ນີ້ເນາະພີ່ນ້ອງເນາະ ກ່ອນອື່ນກະຂອບບຸນຂອບຄຸນທາງແມ່ເພັດຫຼາຍໆເດີແມ່ເດີເນາະ. ຂອບບຸນຂອບຄຸນແລ້ວ ຂອບບຸນຂອບຄຸນອີກພີ່ນ້ອງເອີຍເນາະ ທີ່ວ່າໃຫ້ໂອກາດກັບລູກໃນມື້ນີ້ເນາະ ກັບທາງແມ່ອານົນນັ້ນແຫຼະພີ່ນ້ອງເອີຍ. ເປີດຮ້ານຄ້າໃຫ້ ກະຖືວ່າຂອບບຸນຂອບຄຸນທາງແມ່ເພິ່ນຫຼາຍໆເນາະ ທີ່ວ່າເພິ່ນໃຫ້ໂອກາດທາງບ່າວແສນກັບແມ່ອານົນ ຫຼືວ່າເປີດຮ້ານຄົມຮ້ານຄ້າໃຫ້ເນາະ. ຢາກໃຫ້ມີແນວເຮັດແນວທຳ ຫຼືວ່າຄ້າຂາຍໃນເຮືອນໃນຊານນັ້ນແຫຼະພີ່ນ້ອງເອີຍເນາະ ຫຼືວ່າຫາເງິນຊ່ອຍກັນກໍວ່າໄດ້ເນາະ. ແບບວ່າມີຮ້ານຄ້າເປັນຂອງຕົວເອງເນາະ ຄືທີ່ຜ່ານມາກໍຄືເວົ້າແຫຼະພີ່ນ້ອງເອີຍ ມັນກະ ເຮົາກໍຢາກເຮັດຢູ່ຫັ້ນແຫຼະ ແຕ່ວ່າເນື່ອງຈາກມັນທຶນຮອນເຮົານີ້ແຫຼະ ມັນສູ້ບໍ່ໄດ້ເນາະພີ່ນ້ອງເນາະ. ກະມັນໜັກພໍສົມຄວນຢູ່ໄດ໋ພີ່ນ້ອງເອີຍ. ນີ້ກະຂະໜາດຄຳວ່າເລີ່ມຕົ້ນເຮັດນີ້ກະເບິດຫຼາຍແລ້ວພີ່ນ້ອງເອີຍເນາະ ຖືວ່າເບິດໄປຊິເຂົ້າ ບໍ່ແມ່ນຮອດ 30 ໜ້າຈະຮອດແລ້ວ 30 ພີ່ນ້ອງເອີຍເນາະ. ຕົ້ນໆເນາະ ດຽວເຮັດແລ້ວບ່າວແສນຊິບວກລົບຄູນຫານໃຫ້ເບິ່ງພີ່ນ້ອງເອີຍເນາະ ອາດຈະຮອດສາມເດີພີ່ນ້ອງເອີຍເນາະ 30 ລ້ານອາດຈະຮອດແລ້ວເນາະ. ແລ້ວກະຂັ້ນຕອນຕໍ່ໄປກະລໍລຸ້ນເບິ່ງນຳກັນບາດນີ້ວ່າຊິມີຫຍັງແດ່ພີ່ນ້ອງເອີຍເນາະ. ເຮັດໄປເລື້ອຍໆ ຂາຍໄປເລື້ອຍໆແຫຼະພີ່ນ້ອງເອີຍເນາະ. ແລ້ວກະມື້ວານນີ້ທາງແມ່ເພິ່ນກະໄດ້ຝາກເງິນມາໃຫ້ເນາະ ຝາກເງິນມາໃຫ້ທາງບ່າວແສນເອົາໄວ້ຕ້ອນຮັບປີໃໝ່ຫັ້ນແຫຼະພີ່ນ້ອງເອີຍເນາະ. ແລ້ວກະຂອບຄຸນຂອບຄຸນທາງແມ່ເພິ່ນຫຼາຍໆເນາະ. ເພິ່ນກະໃຫ້ມາຈຳນວນເງິນ 1 ລ້ານກີບເນາະ ແລ້ວກະກັບທາງບ່າວບຸນເຜີຍພີ່ນ້ອງເອີຍ ບ່າວບຸນເຜີຍກະ 1 ລ້ານເນາະ 1 ລ້ານ. ກະຂອບຄຸນຂອບຄຸນທາງແມ່ຫຼາຍເດີທີ່ເບິ່ງແຍງເນາະ ທາງຄອບຄົວບ່າວແສນພີ່ນ້ອງເອີຍ. ກະຂໍໃຫ້ແມ່ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈ ເປັນຮົ່ມໂພຮົ່ມໄຊໃຫ້ກັບລູກຫຼານຕໍ່ໄປເດີແມ່ເດີເນາະ ທີ່ມາເບິ່ງແຍງເນາະ ຊ່ວຍເຫຼືອທາງຄົນທຸກຄົນຍາກ ແລະກະຍື່ນມືເຂົ້າມາຊ່ວຍເຫຼືອທາງຄອບຄົວບ່າວແສນນຳ. ກະຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເນາະ. ເຮັດຫຍັງທຳຫຍັງກະຂໍໃຫ້ເປັນໃຫ້ເກີນພີ່ນ້ອງເອີຍເນາະ. ທາງແມ່ເພິ່ນກັບພໍ່ກະທາງຄອບຄົວແຫຼະເນາະ ທາງຄອບຄົວຂອງທາງແມ່ແຫຼະພີ່ນ້ອງເອີຍ ທາງແມ່ເພັດເນາະ. ດຽວຊິໄປອັບເດດເບິ່ງພີ່ນ້ອງເອີຍເນາະ. ດຽວເຮົານັ່ງໂອ້ລົມກັນກ່ອນ ແລ້ວກະຊິໄປຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ ແລ້ວກະຊິເອົາເງິນໄປໃຫ້ທາງບ່າວບຸນເຜີຍເພິ່ນກ່ອນເນາະ. ຄືໄດ້ຍິນວ່າເພິ່ນຢາກຊື້ອັນອ່າງນ້ຳໃຫ້ລູກສາວເພິ່ນຢູ່ເນາະ ພີ່ນ້ອງເອີຍ. ເປັນຈັ່ງໃດ ຊື້ແລ້ວບໍ່ ຫຼືວ່າຈັ່ງໃດເນາະ ເນາະ. ທາງແມ່ເພິ່ນກໍຝາກເງິນມາໃຫ້ຫັ້ນແຫຼະພີ່ນ້ອງເອີຍ ກະທາງແມ່ເພັດເນາະ ຝາກເງິນມາໃຫ້ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ທາງແມ່ເພິ່ນສະໜັບສະໜູນທາງຊ່ອງທາງບ່າວແສນໃຫ້ເປັນສະພານບຸນໃຫ້ເນາະ. ແລ້ວກະຂອບບຸນຂອບຄຸນ FC ທຸກທ່ານທຸກຄົນ ທີ່ວ່າຢູ່ເນາະ ຢູ່ນຳບ່າວແສນມາໂດຍຕະຫຼອດ 3-4 ປີທີ່ຜ່ານມາ ຖືວ່າຄອຍຊັບພອດ ຄອຍເບິ່ງ ຄອຍຊົມເນາະ ຫຼືວ່າໃຫ້ກຳລັງໃຈ ຕິເຕືອນ ອາດຈະວ່າມັນບໍ່ດີກໍຕິເຕືອນເຂົ້າມານະພີ່ນ້ອງເນາະ. ກະຂອບຄຸນຫຼາຍໆເນາະ. ທາງ FC ເພິ່ນຄອມເມັນມານີ້ກະດີໄດ໋ພີ່ນ້ອງເນາະ. ຖ້າວ່າບໍ່ມີຄອມເມັນເຂົ້າມານັ້ນນີ້ນີ້ກະບໍ່ໂອເຄປານໃດເນາະ. ຖ້າວ່າເຮົາປ່ອຍຄລິບລົງໄປແລ້ວມີ FC ຄອມເມັນແນະນຳແບບນັ້ນແບບນີ້ກະດີເນາະ. ອັນໃດທີ່ວ່າເຮົານັ້ນກະຈະໄດ້ປັບປຸງນຳຊີ້ນະພີ່ນ້ອງເອີຍເນາະ. ຖ້າວ່າ ເປັນແບບໃດແບບໃດກໍຈະໄດ້ປັບປຸງນຳຕິເຕືອນກັນເຂົ້າມາ ພີ່ນ້ອງເອີຍເນາະ. ໂທ້ເນາະ ກໍຂອບຄຸນຂອບຄຸນຫຼາຍໆ ທີ່ວ່າຜູ້ໃຫຍ່ຢູ່ທາງເບື້ອງຫຼັງເນາະ ສະໜັບສະໜູນມາໂດຍຕະຫຼອດ ໃຫ້ບ່າວແສນມາຮອດມື້ນີ້ ພີ່ນ້ອງເອີຍ ກໍຂອບຄຸນຂອບຄຸນຫຼາຍໆເດີເນາະ. ມື້ອື່ນ ພີ່ນ້ອງເອີຍ ມື້ອື່ນທາງບ່າວແສນຊິຂຶ້ນໄປອັນພະລານໄຊ ພີ່ນ້ອງເອີຍ. ມື້ນີ້ກະບໍ່ທັນແລ້ວ ພີ່ນ້ອງ ມັນຄ່ຳແລ້ວນະ ຕອນນີ້ກະເປັນເວລາ 4 ໂມງເນາະ 4 ໂມງ ເອີຍ 5 ໂມງແລ້ວ ພີ່ນ້ອງເອີຍ 5 ໂມງປາຍແລ້ວເນາະ ມັນຊິຄ່ຳແລ້ວນະ ກໍເລີຍວ່າສົມມຸດເຮົາຂຶ້ນໄປກະ ມັນກະບໍ່ໄດ້ຖ່າຍຄລິບນະ ມັນມືດຫັ້ນນະ ພີ່ນ້ອງເອີຍ ກໍເລີຍຕັດສິນໃຈໄປ ເລື່ອງເຮົາກໍບໍ່ໄດ້ມີວຽກທີ່ແບບ ພ້າວພັງຈົນຕ້ອງໄດ້ໄປຕອນເດີນທາງກາງຄືນເລີຍນະເນາະ ກໍເລີຍພາກັນຢຸດສາກ່ອນ ແລ້ວກະມື້ອື່ນຈັ່ງເດີນທາງຂຶ້ນໄປໃໝ່ ພີ່ນ້ອງເອີຍເນາະ. ແລ້ວກະເລື່ອງທາງອັນນ້ອງເບີຍເນາະ ນ້ອງເບີຍກະເຫັນທາງບ່າວຫຼ້າເນາະ ຄືເລື່ອງນ້ອງເບີຍນີ້ກະເຫັນທາງບ່າວຫຼ້າເນາະ ທາງບ່າວພອນເນາະ ທາງທີມງານບ່າວຫຼ້າຫັ້ນແຫຼະ ພີ່ນ້ອງເອີຍ ເພິ່ນກໍພາກັນເຮັດກະຕຸ່ມກະຕ໊ອບໃຫ້ແລ້ວເນາະ ກະສະແດງຄວາມຍິນດີນຳນ້ອງເບີຍຫຼາຍໆເດີເນາະ. ທາງບ່າວແສນກະມີຢູ່ເນາະ ງົບສົມທົບນຳເພິ່ນນັ້ນແຫຼະ ແຕ່ວ່າຕອນນີ້ເຮົາຍັງບໍ່ໄດ້ຂຶ້ນໄປ ພີ່ນ້ອງເອີຍເນາະ ພໍດີວ່າທາງພະອາຈານເພິ່ນເດີນທາງມາ ແລ້ວກະເຮົາກະຢູ່ຕ້ອນຮັບເພິ່ນກ່ອນຫັ້ນນະ ກໍເລີຍຍັງບໍ່ທັນໄດ້ຂຶ້ນໄປ ພີ່ນ້ອງເອີຍເນາະ. ແລ້ວກະມື້ອື່ນນີ້ຂຶ້ນໄປກໍອາດຈະເບິ່ງດູແລທາງຊ່າງທີ່ວ່າມາເຮັດເຮືອນລຸງໂຈຍຫັ້ນແຫຼະ ພີ່ນ້ອງເອີຍ. ອັນໃດທີ່ວ່າເພິ່ນບໍ່ເຄີຍເຮັດ ເຮົາກະແນະນຳເພິ່ນຫັ້ນນະ ເພາະວ່າເພິ່ນກະອາດຈະຍັງແບບເຮັດໄປນຳ ຫາປະສົບການໄປນຳນະ ເພາະວ່າເພິ່ນຍັງແບບບໍ່ແມ່ນຊ່າງເຕັມຮ້ອຍປານໃດຫັ້ນນະ ພີ່ນ້ອງເອີຍເນາະ. ແບບວ່າເຮັດໄປນຳ ຫາປະສົບການໄປນຳ ອັນໃດທີ່ວ່າເຮົາເຄີຍເຫັນຊ່າງທາງອື່ນເພິ່ນເຮັດ ກະເຮົາກະແນະນຳເພິ່ນໄປນຳຫັ້ນນະ ພີ່ນ້ອງເອີຍເນາະ. ອັນໃດມັນຊິດີຊິທົນ ເຮົາກະແນະນຳເພິ່ນໄປນຳ ພີ່ນ້ອງເອີຍເນາະ. ມື້ນີ້ເພິ່ນກະເຮັດຢູ່ ແຕ່ວ່າເພິ່ນເທຄານມື້ນີ້ ພີ່ນ້ອງເອີຍ. ມື້ນີ້ເພິ່ນເທຄານປົກຫຼັງວົງກົບເນາະ ແຕ່ວ່າທາງບ່າວແສນກະບໍ່ໄດ້ຂຶ້ນໄປ ພີ່ນ້ອງເອີຍ. ມື້ອື່ນກະ ຖ້າເພິ່ນມາກະອາດຈະຂຶ້ນໂຄງເນາະ ຂຶ້ນໂຄງຫຼັງຄາ ອາດຈະໂອເຄຢູ່ ພີ່ນ້ອງເນາະ. ເພິ່ນກະເຮັດໄປຕາມທີ່ເຮົາແນະນຳຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກະເລື່ອງດິນນີ້ກະ ທາງບ່າວແສນຖາມບ່າວຫຼ້າເພິ່ນແລ້ວເນາະ ອັນນີ້ກະຍັງບໍ່ທັນໄດ້ຮູ້ວ່າຈັ່ງໃດ ພີ່ນ້ອງເອີຍເນາະ. ເລື່ອງດິນນີ້ກະລໍເບິ່ງກ່ອນວ່າຊິເປັນຈັ່ງໃດ ພີ່ນ້ອງເອີຍເນາະ. ເພາະວ່າດິນທີ່ວ່າເພິ່ນແກ່ເຂົ້າມານະ ເພິ່ນໄດ້ຢຸດແລ້ວເນາະ ເພິ່ນຢຸດແກ່ເຂົ້າມາແລ້ວ ພີ່ນ້ອງ ເພາະວ່າເພິ່ນໄປເອົານະ ມັນບໍ່ແມ່ນດິນເພິ່ນນະ ທາງເຈົ້າຂອງເພິ່ນບໍ່ອະນຸຍາດໃຫ້ ກໍເລີຍເພິ່ນໄດ້ຢຸດໄປເນາະ. ແຕ່ກໍບໍ່ຮູ້ວ່າທາງບ່າວຫຼ້າເພິ່ນນີ້ໃຫ້ເທົ່າໃດ ຫຼືວ່າຈັ່ງໃດກໍຍັງບໍ່ຮູ້ເນາະ ໂຕນີ້. ແລ້ວກະກັບຕາມທີ່ບ່າວແສນໂທໄປຫາເພິ່ນ ຜູ້ເພິ່ນແກ່ດິນຫັ້ນນະເນາະ ເພິ່ນກໍວ່າຖ້າໃຫ້ບິດບຸນກ່ອນວ່າຊັ້ນເນາະ. ລໍຟັງເບິ່ງບິດບຸນແລ້ວຊິເປັນແນວໃດກັນ ພີ່ນ້ອງເອີຍເນາະ. ເພິ່ນມີພໍໄດ້ແກ່ມາໃຫ້ກໍແກ່ເຂົ້າມາ ພີ່ນ້ອງເອີຍເນາະ. ເພາະວ່າເຮົາກໍ ຖ້າວ່າເພິ່ນເອົາດິນມາຖົມມາຫຍັງແລ້ວກໍ ມັນກໍຊິງ່າຍເນາະ ມັນກໍຊິສະດວກກວ່າກັນຫັ້ນນະ ໃນການກໍ່ສ້າງຂອງທາງຊ່າງເພິ່ນກໍ ພີ່ນ້ອງເອີຍເນາະ. ແລ້ວກະເລື່ອງທາງນ້ອງເບີຍ ແລ້ວກະທາງບ່າວແສນມີງົບສົມທົບຢູ່ ພີ່ນ້ອງເອີຍເນາະ. ມື້ນັ້ນກະທາງນ້າໜິງເນາະ ນ້າໜິງນີ້ແຫຼະ ເພິ່ນສົມທົບມາ 2,000 ບາດ ກະເຄີຍແຈ້ງ FC ໄປແຫຼະເນາະ. ດຽວເຮົາໄດ້ເຂົ້າໄປແຫຼະ ບ່າວແສນຊິໄປຖາມເພິ່ນເນາະ ວ່າເງິນໃນຈຳນວນນີ້ນີ້ ເພິ່ນຈະໃຫ້ເຮົາຊື້ຫຍັງໄປໃຫ້ເພິ່ນ ເພິ່ນຕ້ອງການຫຍັງໃນຕອນນີ້ຫັ້ນນະ ແລ້ວເຮົາຈັ່ງຊິຊື້ໄປໃຫ້ເພິ່ນ ພີ່ນ້ອງເອີຍ. ແລ້ວກະເປັນເຄື່ອງໃຊ້ຂອງສອຍຕ່າງໆເນາະ ເຮົາກະລໍເບິ່ງກ່ອນນະ. ແລ້ວກະກັບເງິນແມ່ເຕ້ຍນະ 2,000 ກະລວມແລ້ວກະພໍດີເປັນ 4,000 ບາດເນາະ ຕອນນີ້ນະ ນ້ອງເບີຍນະ. ແຕ່ວ່າເຮົາກະບໍ່ຮູ້ວ່າຊິຊື້ຫຍັງໃຫ້ເພິ່ນ ລໍເບິ່ງກ່ອນ ເຮົາໄປກ່ອນເນາະ ໄປຖາມທາງບ່າວຫຼ້າເພິ່ນກ່ອນ. ເຮົາກະ ຄັນຊິຊື້ໄປອັນນັ້ນນີ້ໄປໂລດ ກະຢ່າມາຊົນກັນນະ ພີ່ນ້ອງເອີຍເນາະ. ຕ້ອງເບິ່ງກ່ອນວ່າເພິ່ນຂາດຫຍັງແທ້ໆ ຕ້ອງການຫຍັງແທ້ໆ ແນວຈຳເປັນແທ້ໆ ແລ້ວເຮົາຈັ່ງຊິຊື້ໃຫ້ໄປຫັ້ນນະ ພີ່ນ້ອງເອີຍເນາະ. ເພາະວ່າເຮົາກະມີງົບໃນຈຳນວນໜຶ່ງແລ້ວ ກະມາເພື່ອວ່າມາຢາກມາບອກມາແຈ້ງພີ່ແຈ້ງນ້ອງອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະລຸ້ນນຳກັນ ບ່າວແສນກະບໍ່ໄດ້ຂຶ້ນໄປ ລົງມານີ້ສອງມື້ແລ້ວເນາະ ພີ່ນ້ອງເນາະ ບໍ່ໄດ້ຂຶ້ນໄປ ກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງ. ຕັ້ງແຕ່ມື້ບຸນບັ້ງໄຟພຸ້ນແຫຼະ ບໍ່ໄດ້ຂຶ້ນໄປເນາະ ອັນລົງມາແຕ່ພຸ້ນແລ້ວກະບໍ່ໄດ້ຂຶ້ນໄປເລີຍ ເພາະວ່າເມື່ອວານນີ້ກະໄປຄຳມ່ວນ ພີ່ນ້ອງເອີຍ. ຄຳມ່ວນ ແລ້ວກະກຳລັງກັບມາວານນີ້ ແລ້ວກະມັນຄ່ຳ ແລ້ວກະນອນ ມື້ແລງແລ້ວກະນອນນີ້ກ່ອນ ແລ້ວກະຈັ່ງມື້ອື່ນຈະເດີນທາງຂຶ້ນຕໍ່ເນາະ. ໄປເດ ທາງບ່າວແສນພາພີ່ພານ້ອງໄປເບິ່ງຮ້ານຄ້າຊະກ່ອນບັດນີ້ເນາະ ເພາະວ່າເຮັດໄປຮອດໃສແລ້ວ. ມື້ນີ້ກະເພິ່ນເອົາດິນມາຖົມພີ່ນ້ອງເອີຍ ແລ້ວກະເພິ່ນມາແລ້ວກະເພິ່ນຊິເທເນາະ. ໄປເບິ່ງໄປຊົມນຳກັນຮ້ານຄ້າບ່າວແສນເນາະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກ່ອນອື່ນກະດຽວຊິຣີວິວເຮືອນໃຫ້ພີ່ນ້ອງເບິ່ງນຳກັນອີກເທື່ອໜຶ່ງກ່ອນເນາະ ກ່ອນເຂົ້າໄປເບິ່ງຮ້ານຄ້າພີ່ນ້ອງເອີຍ. ໂຕເນາະ ນີ້ ອັນນີ້ຈະເປັນທາງຢູ່ເທິງຫົວເຮືອນບ່າວແສນພີ່ນ້ອງເອີຍເນາະ. ເມື່ອກ່ອນນະ ຈະບໍ່ມີຄົນຄ່ອຍທ່ຽວປານໃດທາງເສັ້ນນີ້ເນາະ ເພາະວ່າຄົນທ່ຽວກາຍໄປກາຍມາ ຊ່ວງນີ້ກະຄົນທ່ຽວປະຈຳເລີຍແຫຼະ ຂີ້ຝຸ່ນກະໄງ່ພໍສົມຄວນຢູ່ພີ່ນ້ອງເອີຍເນາະ. ເກືອບຮຽບຮ້ອຍເນາະ. ໂອ້ຍ ເກືອບຢຽບໝານ້ອຍເນາະ. ພີ່ນ້ອງເອີຍເນາະ ເມື່ອກ່ອນນະ ຄົນກະທ່ຽວຢູ່ທາງໜ້າບ້ານເນາະ ບັດນີ້ເພິ່ນເອົາດິນມາຖົມໃໝ່ແລ້ວ ນີ້ແຫຼະ ຕາມຮົ້ວກຳແພງເທິງຫົວເຮືອນເຮົາພີ່ນ້ອງເອີຍເນາະ. ບາງເທື່ອນັ່ງຢູ່ໃນເຮືອນກະໄດ້ຍິນສຽງຄົນທ້ວງກັນເລື່ອງເຮືອນ ບ່າວແສນ ພີ່ນ້ອງເອີຍເນາະ. ທາສີ ໂອ້ ວ່າຊັ້ນເນາະ ເຮືອນລາວທາສີບໍ່ແລ້ວວ່າຊັ້ນພີ່ນ້ອງເອີຍ. ແລ້ວກະຜູ້ ທັງປວກກິນອີກວ່າຊັ້ນ ມອດກິນພີ່ນ້ອງເອີຍເນາະ ນີ້ ທັງປວກທັງມອດເລີຍພີ່ນ້ອງເອີຍເນາະ. ລວມກັນເບິດທຸກຢ່າງເລີຍແຫຼະເນາະ ຜູ້ ອັນນີ້ກະມີຄວາມຄິດຄວາມໃຝ່ຝັນໄວ້ຢູ່ເນາະ ຖ້າວ່າມີເງິນແລ້ວ ບ່າວແສນຊິໂລະໃໝ່ໄປເລີຍເນາະ ໂລະໄມ້ແປ້ນອອກເບິດ ແລ້ວກະປ່ຽນເປັນໂມເດີນແບບເຮືອນບ່າວຈັນນີ້ນະພີ່ນ້ອງເອີຍເນາະ. ທາງບ່າວແສນມີຄວາມຄິດແບບນັ້ນເນາະ ກະແກ້ໄຂໃໝ່ກະໜ້າຈະໄດ້ຢູ່ພີ່ນ້ອງເອີຍເນາະ. ຕົວເຮືອນນີ້ກະເອົາໄວ້ຄືເກົ່າຫັ້ນນະເນາະ. ອັນນີ້ມັນເປັນພິລຶກອີ່ຫຼີໃດ໋ພີ່ນ້ອງເອີຍເນາະ ອັນນີ້ ເພາະວ່າເຮົາກໍບໍ່ເຄີຍຖ່າຍໃຫ້ພີ່ນ້ອງເບິ່ງຫັ້ນນະພີ່ນ້ອງເອີຍນະ ປວກມັນກິນເບິດແຫຼະເນາະ. ນີ້ພີ່ນ້ອງເອີຍ ມອດເນາະ ທັງມອດທັງປວກຫັ້ນແຫຼະ. ໂອ້ ອັນນີ້ກໍເປັນກ້ານຢູ່ ທາສີ ສີບໍ່ພໍພີ່ນ້ອງເອີຍເນາະ ສີບໍ່ພໍກໍເລີຍເປັນກ້ານໄວ້ຢູ່ພີ່ນ້ອງເອີຍເນາະ. ໄປ ດຽວເຮົາພາໄປເບິ່ງຮ້ານຄ້າຊະກ່ອນ ກະເວົ້າຖືວ່າເວົ້າຍາວໆແລ້ວເນາະພີ່ນ້ອງເນາະ. ເພາະວ່າມື້ນີ້ກໍຈັ່ງໃດກໍໄດ້ຖ່າຍຢູ່ເຮືອນຢູ່ຊານແລ້ວພີ່ນ້ອງເນາະ ກໍຖ່າຍຢູ່ເຮືອນນີ້ແຫຼະໃຫ້ພີ່ນ້ອງເບິ່ງນຳກັນເນາະ. ໂທ້ ເບິ່ງ ຍ່າງເລາະໃຫ້ພີ່ນ້ອງເບິ່ງກ່ອນເນາະ. ເຮັດຮອດໃສແລ້ວຮ້ານຄ້າເນາະ. ໂທ້ ນີ້ພີ່ນ້ອງເອີຍ ຍັງຫາງດິນເນາະ ຫາງດິນນີ້ຍັງບໍ່ໄດ້ໃສ່ພີ່ນ້ອງເອີຍ. ຫາງດິນນີ້ຍັງບໍ່ທັນໄດ້ໃສ່ ເພາະວ່າຕ້ອງໄດ້ລໍ ມີແຕ່ໄວ້ເຊື່ອມເຫຼັກນະພີ່ນ້ອງເນາະ ໄວ້ເຊື່ອມເຫຼັກ ຖ້າໃຫ້ຊ່າງເຮັດໃສ່ປະຕູເພິ່ນມາໃສ່ໃຫ້ກ່ອນ ແລ້ວກໍຈັ່ງຊິໃຫ້ເພິ່ນເຊື່ອມໃສ່ໃຫ້ເລີຍເນາະ ກັບຊິໄດ້ຫຍິບໝ່ອງອັນຕົວໜ້າ ຫຍິບໝ່ອງໂກບມັນນະພີ່ນ້ອງເອີຍ. ຫຍິບເປັນລັກສະນະນີ້ເນາະ ຫຍິບເປັນລັກສະນະນີ້ ຫຍິບບໍ່ໃຫ້ມັນເພີງ ມັນເພີງເນາະ ພີ່ນ້ອງເອີຍເນາະ. ຖືວ່າ ໂທ້ເນາະ ຖືວ່າໄດ້ເຮັດໄດ້ຈຳນວນໜຶ່ງແລ້ວເນາະພີ່ນ້ອງເນາະ. ນີ້ຍັງຮົກຢູ່ເດີພີ່ນ້ອງເດີ ຍັງຮົກຢູ່ເນາະ ເພາະວ່າ ເອົາເວີຍ ໂອ້ ອາບນ້ຳແລ້ວບໍ່ລູກ? ຮະ ໄປໃສນະ? ອາບນ້ຳຢູ່ນະ. ເອີ ອາບນ້ຳເຮືອນໄຜວ່າບໍ່ລູກ? ເອີ ໂອ້ ໄປເລີຍພີ່ນ້ອງ ໄປເຮືອນໄຜວ່າແລ້ວເນາະ. ຍັງຮົກຢູ່ພີ່ນ້ອງເອີຍເນາະ. ຕອນນີ້ກະ ມື້ນີ້ກະຊ່າງເພິ່ນກະມາເຮັດ ກະມີແຕ່ເອົາດິນມາໃສ່ພີ່ນ້ອງເອີຍເນາະ. ນີ້ ເອົາດິນມາໃສ່ມາໄວ້ແລ້ວເນາະ ພ້ອມຊິເທຄານພີ່ນ້ອງເອີຍ. ນີ້ ມາໄວ້ເດ້ ເຕັມທີ່ເລີຍເນາະມື້ນີ້. ມີແຕ່ມື້ອື່ນເພິ່ນກະຊິເທຄານພີ່ນ້ອງ ເອີຍ ບໍ່ແມ່ນເທຄານ ເທພື້ນເນາະ. ມື້ອື່ນເພິ່ນກະຊິເທພື້ນ ແລ້ວກະແຕ່ງຫຼ່ຽມເສົານີ້. ນີ້ແຫຼະພີ່ນ້ອງເອີຍເນາະ ໝ່ອງທີ່ວ່າເຮົາຊິມາແຕ່ງໝ່ອງຫຍິບເນາະ ໝ່ອງອັນວ່າໝ່ອງໂກບໆລົງນະ ເຮົາຈະໄດ້ຫຍິບໃສ່ໃໝ່ ເອົາເຫຼັກມາໃສ່ແລ້ວກະຫຍິບເນາະ. ມັນຈະໄດ້ຫຍິບເລີຍພີ່ນ້ອງເອີຍ. ຖ້າບໍ່ຫຍິບມັນຈະເປັນເພີງໆເນາະ ແບບລັກສະນະຄືເຮືອນຕົວໜ້າເພິ່ນຫຍິບເນາະ. ນີ້ເພິ່ນຫຍິບມັນກະບໍ່ເປັນຫຍັງພີ່ນ້ອງເອີຍ ມັນກະບໍ່ເພີງເນາະ. ນີ້ເພິ່ນຈະເລັນຕາມມັນຂອບມັນນະເນາະ. ນີ້ເອົານັອດຫຍິບໃສ່ພີ່ນ້ອງເອີຍ. ນີ້ແຫຼະ ນີ້ເຮົາກໍຍັງບໍ່ທັນໄດ້ຫຍິບເນາະ ລໍຖ້າເພິ່ນເຮັດປະຕູຊະກ່ອນເນາະ. ເຮັດປະຕູສອງທາງເນາະ ທາງໜ້າ ທາງຕົວໜ້າທາງກັບມັນ ກັບທາງຂ້າງເບິ່ງນີ້ ເພື່ອວ່າເຮົາຢາກອອກມາຫັ້ນນະພີ່ນ້ອງເອີຍເນາະ. ມາ ຍ່າງເລາະໃຫ້ພີ່ນ້ອງເບິ່ງກ່ອນເນາະ. ຄັກໆ ພີ່ນ້ອງເອີຍ ນີ້ເນາະ ອັນນີ້ຈະເປັນຢູ່ທາງ ຂ້າງເບື້ອງນີ້ເນາະ ພີ່ນ້ອງເນາະ. ມື້ນັ້ນກໍບ່າວແສນຊື້ໄມ້ໂຊລາມາສອງແຜ່ນ ພີ່ນ້ອງເນາະ ເພາະວ່າເຮົາຊິເອົາມາຕິດໃສ່ທາງນີ້ນະ ຕິດໃສ່ໝ່ອງນີ້ເນາະ. ນີ້ມັນຢາກສູງໆ ເຮົາກໍຕ້ອງແອ້ມໃຫ້ມັນນັ້ນ ມິດຊິດຊະກ່ອນ ພີ່ນ້ອງເອີຍເນາະ. ຖືວ່າຄັກແລ້ວເນາະ ທາງຮ້ານຄ້ານ້ອຍເຮົາ ພີ່ນ້ອງເອີຍ. ຊື່ວ່າຮ້ານຄ້ານ້ອຍຊື່ໄດ໋ ພີ່ນ້ອງເອີຍເນາະ ທີ່ຈິງແລ້ວມັນກໍໃຫຍ່ເຕີບແລ້ວເນາະ. ໂທ້ ໂອ້ ງຽບເລີຍ ທາງເພິ່ນເຮັດເນາະ. ມື້ນີ້ເພິ່ນມານ້ຳໄວ້ເຕັມທີ່ເລີຍ. ໂອ້ ບຸກເລີຍບໍ່ມື້ນີ້ບໍ່? ບຸກເລີຍເດ້ບັດນີ້ ບຸກເຮືອນເດ້ມື້ນີ້ ບຸກເຮືອນບໍ່? ບຸກເຮືອນ ບຸກໄປຊິວບົກເລີຍ. ໝູໜ້ວຍຕິ ກຳລັງອຸ່ນເຂົ້າຢູ່. ສົມບັດຫຼາຍໂພດເນາະ. ສະບາຍດີເດີ. ກຳລັງອຸ່ນເຂົ້າເຢັນນະ ບໍ່ ແຊບ ໜ້າລາວເຫຼືອມມາກໆ ອີກຕິ. ເອົາມາແລ້ວເນາະ ໂພດໂພ ບໍ່ໄດ້ເຂົ້າກັບຊູຈິກນີ້ຕິ. ເອີ ໂອ້ ເຂົ້າກະມັນອາຍຈັ່ງວິໃສ່. ເຮົາມັນເປັນເຂົ້າເຢັນເດ້. ນີ້ເຮືອນຄົວແບບນີ້ເລີຍພີ່ນ້ອງເນາະ ມະນຸງມະໜ້ວຍເຮືອນຊານເຮົານະ. ຈັກແມ່ນຫຍັງແມ່ນຫຍັງ ຍັງບໍ່ມີຫຍັງເປັນລະບຽບເລີຍນະ. ຈຸປຸຈຸປຸຍ. ເພາະວ່າເຄື່ອງຊ່າງເພິ່ນກໍເອົາມາຍົກໄວ້ນີ້ເດ້ ມັນ ໂອ້ ເຄື່ອງຄ້າງໜ້ອຍດຽວໜຶ່ງກັນເນາະ. ເອົາໂທດເຄື່ອງຊ່າງອີກຕິ. ເອີ ແຕ່ວ່າເຄື່ອງຊ່າງບໍ່ມາເຮັດແລ້ວໂທດຫຍັງເດ້ເນາະ. ແລ້ວເສັດບາດ ໂທດຕົວເອງຫັ້ນແຫຼະ ບໍ່ແມ່ນ. ມັນເມື່ອຍແຕ່ມ້ຽນນະພີ່ນ້ອງ ຂີ້ຝຸ່ນເນາະ. ເອີ ຂີ້ຝຸ່ນ ຂີ້ຝຸ່ນມັນຫຼາຍດີດໍເດ້. ບັດນີ້ນະເພິ່ນທ່ຽວສອງຝັ່ງເລີຍ ວ່າຊັ້ນ ບັດຊິທ່ຽວຝັ່ງທາງເທິງຫົວກັບທາງໜ້າບັດນີ້. ຂີ້ຝຸ່ນມັນເລີຍຫຼາຍເນາະ. ຂີ້ຝຸ່ນເລີຍຫຼາຍ. ເພິ່ນເຮັດທາງນີ້ທາງໜ້າບ້ານນະ ເພິ່ນກໍເລີຍມາທ່ຽວທາງນັ້ນບັດນີ້. ອຸ່ນເຂົ້າ. ເອົາ ພີ່ນ້ອງເອີຍ ເປີດພາບມາມື້ນີ້ໂລດ ຢູ່ກັບບ່າວບຸນເຜີຍເນາະ. ສະບາຍດີເດີ ສະບາຍດີເດີ ພີ່ນ້ອງເອີຍ. ຍັງຢູ່ເຮືອນຢູ່ເຮົາມື້ນີ້ ບໍ່ໄດ້ໄປຫາຕູ້ໂຈຍມື້ນີ້ເນາະ. ແມ່ນ. ທີແລກ ຢາກໄປຢູ່ ແຕ່ວ່າ ຕຽມກະເປົາກໍຍັງແນ່ເດ້ ບໍ່ທັນນະ ມັນບໍ່ທັນເນາະ. ບໍ່ທັນພີ່ນ້ອງເອີຍເນາະ. ມັນບໍ່ທັນພີ່ນ້ອງເອີຍ ກໍເລີຍເອົາໄວ້ເປັນມື້ອື່ນພຸ້ນແຫຼະວ່າເນາະ. ແມ່ນ ມື້ອື່ນ ພໍດີວ່າມື້ນີ້ກໍມີລາງວັນມາໃຫ້ເນາະ ຂອງຂວັນ ລາງວັນນີ້ແຫຼະເນາະ. ລາງວັນບໍ່? ລາງວັນ ລາງວັນຄົນຂະຫຍັນເນາະ. ເປັນເງິນຂອງທາງແມ່ເພັດພີ່ນ້ອງເນາະ ເພິ່ນຝາກມາໃຫ້ ດີໃຈເດ້ເນາະ ຊື້ ໄດ້ລາງວັນບັດ ຊື້ອ່າງນ້ຳໃຫ້ລູກສາວເນາະ. ແມ່ນ. ໂອ້ ພີ່ນ້ອງເອີຍເນາະ ຂອບຄຸນເພິ່ນຫຼາຍໆເດີເນາະ. ລ້ານໜຶ່ງ ເພິ່ນເຜີຍ ລ້ານໜຶ່ງບໍ່? ໂດຍ. ໂອ້ ໂດຍ ໂດຍ. ເປັນທາງແມ່ເພັດພີ່ນ້ອງເອີຍເນາະ ເຄີຍໄດ້ຍິນວ່າລູກສາວວ່າຢາກໄດ້ອ່າງນ້ຳບໍ່? ແມ່ນ ຢາກໄດ້ອ່າງນ້ຳ ເພິ່ນເຫັນທາງແຫຼະ ອານົນ ເອົາພາກັນມາຫຼິ້ນ ເພິ່ນມາຫຼິ້ນມາຫຍັງ ແລ້ວກໍເມືອເວົ້າຢູ່ພໍ່ພັງແລ້ວວ່າ ຢາກໄດ້ແລ້ວວ່າ ຢາກໄດ້ວ່າດິ. ກໍເມືອວ່າພໍ່ຢາກໄດ້ອ່າງນ້ຳ ພໍ່ຈະຫາເງິນໄດ້ກ່ອນວ່າເນາະ. ດີແລ້ວຊະເນາະ ທາງແມ່ເພິ່ນຝາກມາໃຫ້ກໍ ໂອ້ຍ ຂອບຄຸນ ຂອບຄຸນທາງແມ່ເພັດຫຼາຍໆເດີເນາະ ທີ່ຝາກເງິນມາຄຳມາໃຫ້ທາງລູກເນາະ ໂດຍ ຊື້ອ່າງນ້ຳໃຫ້ລູກຫຼານ. ຂອບຄຸນ ຂອບຄຸນຫຼາຍໆເດີ ຂໍໃຫ້ແມ່ເພັດຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີເນາະ ອາຍຸໝັ້ນຂວັນຍືນ ເຮັດຫຍັງທຳຫຍັງກໍຂໍໃຫ້ຈະເລີນຮຸ່ງເຮືອງເນາະ ຕະຫຼອດປີຕະຫຼອດໄປ ສຸຂະພາບຮ່າງກາຍແຂງແຮງເນາະ ສຸກກາຍສະບາຍໃຈ ຈະເລີນຮຸ່ງເຮືອງຕະຫຼອດປີຕະຫຼອດໄປເນາະ. ສາທຸເນາະ. ສາທຸເນາະ ບ່າວແຊນ ພີ່ນ້ອງເນາະ. ໂດຍ. ໄປນຳກັນກໍຂໍໃຫ້ລາບລື່ນ ທຸລະກິດຫຍັງກະຂໍໃຫ້ຈະເລີນຮຸ່ງເຮືອງຕະຫຼອດປີຕະຫຼອດໄປ ພີ່ນ້ອງເນາະ. ສາທຸເນາະ ຂໍໃຫ້ ສາທຸ ຍັງຄ້າໄດ້ຂາຍດີໆ ເນາະ ຄ້າກັນໃກ້ຊິແລ້ວແລ້ວ ພີ່ນ້ອງເນາະ. ປັງໆນະ ປັງໆເລີຍ ພີ່ນ້ອງເນາະ. ເອົາຕິດຕາມເບິ່ງນຳກັນນັ້ນແຫຼະ ພີ່ນ້ອງເນາະ. ແລະ ມື້ອື່ນພຸ້ນແຫຼະ ພີ່ນ້ອງເນາະ ຈັ່ງຊິຂຶ້ນໄປ. ເພາະວ່າມື້ນີ້ຊ່າງເພິ່ນກໍມາຢູ່ ແຕ່ວ່າເພິ່ນກໍເທຄານຄືເຮົາບອກຫັ້ນແຫຼະ ເທຄານແລ້ວກໍເພິ່ນກໍຢ່ານະ ເລີກ ເບົາແອນຢູ່ ວ່າເທຄານແລ້ວກໍເພິ່ນກໍເລີກ ແມ່ນ ວ່າເຮົາບໍ່ໄດ້ໃຫ້ເພິ່ນເຮັດຫຍັງເດ້. ເປັນໂຄງເຮົາໄປເບິ່ງນຳເພິ່ນຫັ້ນນະ. ໄປຊະເນາະ ສຳລັບຄລິບນີ້ເຮົາກໍຊິໄດ້ລ່ຳລາໄປກ່ອນເນາະ ແຕ່ວ່າມາຫຼາຍເຕີບຢູ່ໄດ໋ ພີ່ນ້ອງເອີຍເນາະ. ເວີຍ ເພິ່ນກໍຄືເຫັນເພິ່ນປຸກກະຕ໊ອບກະແຕັບຮຽບຮ້ອຍ ທັງນ້ຳທັງຫຍັງທັງແນ່ເດ້ ເນາະ. ຜູ້ໃດເທົ່າເຮົາໄປ ຜູ້ໃດເຮົາຈັ່ງໄປຢ້ຽມເພິ່ນເນາະ. ກະດຽວເຮົາກໍຊິຊື້ໄປ ເພາະວ່າໃສກໍມີງົບຢູ່ 4,000 ບາດເລີຍເດ້. ເຈົ້າບໍ່? ມີນຳຂ້ອຍ ຕ້ອງໄດ້ເຂົ້າໄປເບິ່ງກ່ອນ ຕ້ອງໄດ້ເຂົ້າໄປເບິ່ງກ່ອນ. ເຮົາກໍຍັງບໍ່ກ້າຊິຊື້ໄປໂລດນະ ເຮົາຕ້ອງໄປຖາມເພິ່ນກ່ອນວ່າມີຫຍັງ ເຮົາຈຶ່ງຊື້ໄປນະ. ລົງທຶນນຳເພິ່ນແຫຼະ ພີ່ນ້ອງເອີຍເນາະ. ໄປຊັ້ນເນາະ ລຳລາໄປກ່ອນເນາະ. ສະບາຍດີເດີພີ່ນ້ອງເດີເນາະ.